ບາຍດີຕອນເຊົ້າເດີທຸກຄົນ. Good morning ຈາກແອລລາ ປະເທດສີລັງກາທຸກຄົນ. ຫາກັນນອນຕື່ນເນາະ ແຕ່ກໍຕື່ນແຕ່ເຊົ້າແຫຼະ. ອັນນີ້ບັນຍາກາດຕອນເຊົ້ານະທຸກຄົນ ອາກາດດີ ມີສຽງນົກເນາະ. ໂອເຄເລີຍ. ອັນນີ້ເຮົາກໍຖ້າກິນເບຣກຟາສ. ແມັດທິວກຳລັງເຮັດເບຣກຟາສ ກະພໍດີວ່າເຮົາຊິຢູ່ນີ້ ປ່ຽນໃຈຊິຢູ່ອີກຄືນໜຶ່ງເນາະທຸກຄົນ ກໍເລີຍຊິຊັກເຄື່ອງໄວ້ ຫ້ອງນ້ຳເນາະ ຂົນມາຫຼາຍເຄື່ອງ ປະຢັດໄດ້ສ່ຳໃດກໍເຮັດເນາະ. ອັນນີ້ຜ້າເຊັດໂຕ ເຊັດມາຫຼາຍວັນ ມັນກິນເອົາ. ກົບຊື້ແຟັບມາແຕ່ໄທ ຕິດກະເປົາແບັກແພັກ. ໂອ້ ໂທລະສັບເຮຍ ນີ້ ມີແຟັບເນາະ ດຽວຊິຊັກເຄື່ອງ ເປີດນ້ຳນີ້ຊັກ ກໍໂອເຄເນາະທຸກຄົນ. ເຮົາກໍປະຢັດຄ່າຊັກເຄື່ອງໄປ ແລ້ວເຄື່ອງເຮົາກໍຈະບໍ່ເໝັນກິ່ນອັບເນາະ ເອົາໄວ້ໃນແບັກແພັກເດ້. ເຄື່ອງແຫ້ງໄວນີ້ຄັກຈ້ະ ມາຊັກແປັບ ຕາກແດດແປັບໜຶ່ງມັນກໍແຫ້ງ. ຕີນນີ້ແຫຼະ ຢຽບນະ. ໂອ້ຍ ຊັກພໍມັນມີກິ່ນແຟັບແລ້ວກໍໂອເຄແຫຼະ. ພວກແບັກແພັກເກີນີ້ ໂອ້ ມັນບໍ່ຊັກຈັກບ່ອນຫຍັງເລີຍ. ນຸ່ງຈັບໄປຈັບມາ ນັ້ນນະ ມັນນຸ່ງເລີຍ ເໝັນ ກິ່ນແບບກຸຍ. ຖ້າໄປຢູ່ເມືອງງາມບໍ່ໄດ້ເປື້ອນຫັ້ນນະ ນຸ່ງຈັກສອງສາມມື້ກໍບໍ່ໄດ້ວ່າດອກ. ອັນນີ້ເຫື່ອແຕກຢູ່ບໍ່? ອັນນີ້ຍ່າງໄປໃສກໍເຫື່ອ. ເຫື່ອດຽວກໍເໝັນແລ້ວເດ້. ເຄື່ອງພວກເຮົາຈະໄປຕາກຢູ່ທາງໜ້າເນາະທຸກຄົນ. ພໍດີມື້ວານນີ້ກໍມັນກົບຫັ້ນຊັກທຸກຕີນນະ ເພາະວ່າມັນເໝັນແຮງ ໃສ່ມາ 3000 ເລີຍ. ເອີຍ ບໍ່ໄຫວ ໄປຊັກຊະ ໄປຊັກແລ້ວກໍຕາກໄວ້ຢູ່ຫັ້ນນະ. ແລ້ວມື້ເຊົ້າກໍເລີຍອອກມາວ່າ ໂອ້ ຢາກຕາກເຄື່ອງ ມັນມີໝ່ອງຕາກບໍ່ ຖາມຄົນເຝົ້າເນາະ. ຄົນເຝົ້າກໍ ໂອ້ ມີ. ໝໍກໍແລ່ນມາ ແລ່ນມາ ມາຢູ່ນີ້ ນີ້ ໂຮເຊວຢູ່ຫັ້ນເນາະ. ນີ້ທາງໜ້ານີ້ແດດ ອາກາດດີອີກ. ຕາກເຄື່ອງບາດນີ້ ສະໄຕລາວເນາະ. ຕອນທ່ຽວຢູ່ລາວ ກົບກໍເຮັດຈັ່ງຊີ້ແຫຼະ ໄປທ່ຽວແລ້ວກໍຊັກເຄື່ອງ ຕາກນຸ່ງຕໍ່ເດ້. ດີແຕ່ວ່າອັນນີ້ມັນເປັນພວກເຄື່ອງແຫ້ງໄວເນາະ ຊື້ຢູ່ໄທ. ຕາກເຄື່ອງຮຽບຮ້ອຍທຸກຄົນ ບາດນີ້ກໍຊິໄປກິນເບຣກຟາສ. ວ່າມັນດີເນາະ ຄືນຢູ່ນີ້ 8 ດອນ ແລ້ວກໍມີເບຣກຟາສໃຫ້. ຕອນແລກວ່າຊິຢູ່ຄືນດຽວເນາະ ແຕ່ວ່າ ໂອ້ ຂີ້ຄ້ານປ່ຽນນະ ຫາມເຄື່ອງໄປເຄື່ອງມາ ກໍຊັກເຄື່ອງໄວ້ນີ້ນະ ປະໄວ້ນີ້ແຫຼະ. Coffee? Tea? Yeah. Okay, here. Thank you. Istuti. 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 Yeah. Right. Istuti. ຂອບໃຈ. ກິນເບຣກຟາສ ກິນເຂົ້າກັນ. ເອີຍ ຕຸ້ຍ ກິນເຂົ້າ. ແມງວັນ ບໍ່ແມ່ນຫຍັງ. ນີ້ເປັນເບຣກຟາສຂອງພວກເຮົາເນາະ ມີໄຂ່ດາວ ກ້ວຍ ນີ້ ມີຜັກ ເຂົ້າຈີ່ ເນີຍ. ແຕ່ວ່າຖາມແມັກກີ້ບໍ່ມີເນາະ ແຕ່ບໍ່ເປັນຫຍັງ ກິນອັນນີ້ກໍໂອເຄ. ແລ້ວກໍຊາຊີລອນ ຊີລອນທີ. ກິນກ່ອນວັນນີ້ທຸກຄົນ ອາຫານເຊົ້ານະ. ລອງກິນຊາ ໂອ້ ເຮົາມັກຊາເວີຍ. ແຊບເລີຍ. ມັນມີອັນນີ້ມາໃຫ້ຫຼິ້ນເນາະ. ສະຫຼັດໂຕະ private private ບໍ່ມີຜູ້ໃດຢູ່ເດ້ ຢູ່ແຕ່ສອງຄົນ ຄົນລະຫ້ອງເລີຍ. ມີການຊັກເຄື່ອງຊັກຂອງ ເຮັດແບບບ້ານຕົວເອງເລີຍ ຄັກດີ. ເອົາເນາະ ພໍເຊຍອື່ນກໍຊິຫຍຸ້ງໆເນາະ ຫ້ອງນ້ຳກໍຊິຍາກເກີນໄປ. ຄົນບໍ່ຫຼາຍແຫຼະຂ້າງນັ້ນ. ອັນຈັ່ງຊີ້ກໍແຊບເດີ ມິກພ້ອມກັນເລີຍ. ມາທຸກຄົນ ບັດນີ້ພວກເຮົາກໍຈະໄປເດີນທາງໄປນາຍອອກ ອອກສຽງຈັ່ງໃດເນາະທຸກຄົນ ໂຕສະພານເກົ້າປ່ອງຫັ້ນນະ ທີ່ວ່າມາສີລັງກາ ມາເມືອງນີ້ເນາະ ແອລລາ ແລ້ວຕ້ອງໄປທ່ຽວ. ຕອນນີ້ລົດຕິດ ເບິ່ງ ພວກເຮົາຈະຍ່າງໄປປະມານບໍ່ໄກເນາະທຸກຄົນ ເພາະວ່າສ່ວນຫຼາຍສະຖານທີ່ຢູ່ນີ້ນະ ຈະຕ້ອງໄຮຄິງເນາະທຸກຄົນ ໝ່ອງທ່ຽວຫຼາຍໆ ມີນ້ຳຕົກ ມີຫຍັງອີກ. ເຮົາກໍກຽມຊຸດໄຮຄິງມານີ້ແລ້ວ ຊື້ຢູ່ວັງວຽງເລີຍ ແລະແນ່ນອນກໍຄືເກີບເນາະ. ເຮົາຊິໄປຫຼິ້ນນ້ຳ ຍ່າງສະບາຍເລີຍທຸກຄົນ. ອັນນີ້ເປັນຕົວເມືອງເນາະທຸກຄົນເດ້. ມີຮ້ານອຸປະກອນໄຮຄິງ ອາກາດກຳລັງດີນະທຸກຄົນ ບໍ່ໄດ້ຮ້ອນຫຼາຍນະ ລົມພັດ. ໂອເຄ ເຊົ່າລົດຫວາ? ອັນນີ້ກັບນ້ຳຕົກນີ້ໄປຄົນລະທາງ ເຮົາໄປນີ້ແຫຼະກ່ອນເນາະ ໄປໂຕໃນອັນນີ້ກ່ອນຊະ. ໄປຈັກນາທີເອີຍໂຕຍ? ນາຍອັກ ຈັກນາທີ? 30 30 ນີ້ແມ່ນອັນຂີ່ລົດຕຸກໆໄປຕິ? ຍ່າງ ຍ່າງຫວາ? ເອີ ບໍ່ໄກ 30 ນາທີ 2 ກິໂລແມັດທຸກຄົນ. ກໍພະຍາຍາມຖ່າຍເປັນມຸມທີ່ວ່າກົບເຫັນໃຫ້ທຸກຄົນເບິ່ງນະທຸກຄົນ. ອັນທີ່ຖ່າຍແຕ່ໜ້າຕົວເອງ ມັນກະຈັກຈັ່ງໃດເນາະ ແບບມາທ່ຽວ ໃຫ້ທຸກຄົນເບິ່ງວິວນຳກັນທຸກຄົນ. ນ້ຳໃຈເດີ ມາທ່ຽວກັບໂຊລາຕຸ້ຍ ຊິວໆ ຈົນຫຼັບອີກຕື່ນໜຶ່ງເລີຍໄດ໋ ກິນເບຣກຟາສແລ້ວ ແລ້ວກະອາບນ້ຳອີ່ຫຍັງ ກະຖ້າໄອ້ຕຸ້ຍເດ້ ກະຈົນຫຼັບອີກຕື່ນ. ເຊົ້າໄປເນາະ ລົມກັນວ່າ ໂອ້ ອອກແຕ່ເຊົ້າເນາະ ເຮົາເນາະ ຕື່ນແຕ່ອັນ 8 ໂມງແລ້ວໄປແຕ່ເຊົ້າ ຊິວໆ ເຮົາບໍ່ໄດ້ຟ້າວຟັງເນາະ ມາທ່ຽວເດ້ ເຮັດແບບອອນທາມຫຼາຍກະບໍ່ຄັກນະ. ມາທ່ຽວແບບຊິວໆເນາະ ກົບກະ ອາກາດກະແດດເນາະທຸກຄົນ ແຕ່ມັນກະບໍ່ໄດ້ຮ້ອນຫຼາຍເດ້ ມັນຈະມີລົມພັດມາຕະຫຼອດນະ. ຕອນສວຍກະຄັກເນາະ ມິດດີ. ຕອນຄ່ຳມາກະຄຶກຄັກເດ້ ຄືມື້ວານພວກເຮົາກິນໃນຄລິບເກົ່າ. ຟີລດຽວແບບວັງວຽງເນາະ. ແວະຊື້ນ້ຳກ່ອນເນາະທຸກຄົນ ໄປໄຮຄິງ ລືມເນາະ ລືມເອົາຕຸກນ້ຳເອື້ອຍຈ່ອຍໃຫ້ມາ ແຕ່ວ່າມັນກະໃຫຍ່ໂພດ ໄປຊອກຊື້ຕົວນ້ອຍກ່ອນເນາະ ໃສ່ນ້ຳກ້ອນນີ້ ໃສ່ນ້ຳເຢັນ ເກັບຄວາມເຢັນ. ຢາກກິນອັນນີ້ເວີຍ ສະຕິງເວີຍ ມີເປັນປ່ອງຈັ່ງຊີ້ເນາະ ຢູ່ບ້ານເຂົາເຈົ້າ. ມາຈາກຫວຽດຕິ ແບຣນສະຕິງນີ້ ອີ່ຫຼີ ຕ້ອງແມ່ນພາສາຫວຽດ. ຮະ ເທົ່າໃດ? 100 ດຽວ 100 ດຽວ ເຮົາຊື້ 100 ປາຍ. How much? 500. 900 590. 190 ໜ້າຈະແພງກັບອັນ ກັບສະຕິງ. ຢູ່ນີ້ເວບຈະຖືກກົດໝາຍແລ້ວທຸກຄົນ. ຕ່າງປະເທດ ສຳລັບຕ່າງປະເທດ ແຕ່ສຳລັບຄົນເຂົາເຈົ້ານີ້ຈະຜິດ. ອັນນີ້ໂລ ນີ້ຄົບສາຍຂຽວ. ຕົວນີ້ເນາະທຸກຄົນ ຢາກວ່າແພງ 490 490 ດຽວຈະຂຶ້ນເງິນໃຫ້ທຸກຄົນເບິ່ງ 30 ປາຍພັນນະ 1.6 ໂດລາບໍ ແພງຢູ່ເນາະ ແພງກໍຖືວ່າເປັນຂວດ ປັນຂວດຈະຖືກກວ່າ ໜ້າຈະເປັນຊື້ຢູ່ມິນິມາດ. ນີ້ເປັນຟີລແບບຮ້ານແຄມທາງສະຕຣີດທຸກຄົນ. ເຂົາກໍກິນຜັກມັນຕົ້ນຄືກັນເດ້ ຍອດມັນຕົ້ນເນາະ. ງວງ ມັນ ເຜືອກ ໝາກໝີ່ຈະຂາຍເປັນດິບເນາະ ໝີ່ດິບໜ້າຈະໃສ່ແກງນີ້ແຫຼະ. ມັນຝຣັ່ງນ້ອຍໆກໍຂາຍ. ໂອ້ ລືມວ່າລົດເຂົາເຈົ້າຂີ່ຝັ່ງຊ້າຍເນາະ. ອາຫານກໍກິນບໍ່ຕ່າງຈາກບ້ານເຮົາເນາະທຸກຄົນ. ຜັກບົ້ງ ໃບເຕີຍ ໃບເຕີຍບໍ່ນີ້? ໝາກກ້ວຍ. No thanks. ໂອ້ຍ ໄປເຮັດຊຸບຜັກກິນເນາະ ລົມກັນກັບໃບຕຸ້ຍເນາະ ເພາະວ່າຢາກກິນແບບລວກຜັກອີ່ຫຍັງ ເຮັດຊຸບຜັກກິນ. ໃບຕຸ້ຍໄປຢຽບຂອງລາວ. I'm sorry. ໝາກເຂືອ ໝາກເລັ່ນ ໝາກກອກອີກ. ເອີຍ ຕຳບັກຫຸ່ງຫວາ ເຮົາມິກກໍໄດ້ນະ ນ້ຳປາ ແປ້ງນົວ ເກືອ ແລ້ວກໍເອົາອັນຄົນໃສ່. Hello. Laos. Thailand, Thailand. Thailand. Yeah, yeah. ເພາະວ່າເວົ້າລາວໄປເຂົາເຈົ້າບໍ່ຮູ້ຈັກນະທຸກຄົນ ເຂົາເຈົ້າບອກວ່າ Thailand, Thailand ບໍ່ແມ່ນໄທເດ້. ຄົນຢູ່ນີ້ຈະເອີ້ນໄຕ້ ຈະເປັນຕໍຖານ Thailand, Thailand. ເຂົາກໍທ່ຽວມາກເນາະ. ໂອ້ ເປັນລວກກິນ ໝາກຖົ່ວຟູ. ອັນນີ້ເປັນພວກເຄື່ອງເທດເນາະ. ນີ້ເຮົາຢູ່ໂຮເທວ ເຮົາໄປຂໍແຕ່ງກິນໄດ້ເລີຍເອີຍຕຸ້ຍ. ເອົາອີ່ຫຼີ ເຮົາຮູ້ຈັກໝໍນັ້ນເດ້ ວ່າລົມກັນ my friend, my friend ເດ້ ໝໍເຝົ້າເນາະ ເຝົ້າໂຮສເທວ ຮູ້ຈັກກັນເດ້. ຕ້ອງ make friend ໄວ້ກ່ອນເນາະທຸກຄົນ ເຖິງໜ້າເຮົາຈະໂຫດ ແຕ່ວ່າເຮົາໂອເຄເດ້. ໄປ ເອີຍຕຸ້ຍ ລະວັງລົດເດີ. ຮາຍ ໝາກສີດາແດງ. Rose apple, very sweet. Rose apple. Rose sweet. Yeah, rose apple. This rose apple, guava. Guava. Guava, red, guava. ໂອ້ ລາວເວົ້າອັງກິດອີກໄດ້. Yeah, guava. Guava, very sweet. Guava red. Yeah. ໂອ້ ໝາກສີດາແດງ. Passion, passion fruit. Yeah. Maracuja. Maracuja. Sri Lanka orange. Star fruit, star fruit, star fruit. ມີໝາກເຟືອງເນາະ ຫຼາຍເວີຍ. ເອົາ ຄລິບນີ້ກໍຈະດົນແນ່ເນາະທຸກຄົນ ອາດຈະຫຼາຍ EP ເນາະ. ເປົ້າໝາຍເຮົາຈະໄປນາຍ ອັນນັ້ນແຫຼະ ຂົວອັນເກົ້າປ່ອງຫັ້ນແຫຼະ ນາຍອັກ ນາຍອັກ ອອກສຽງຍາກແນ່ເນາະ. ໂອ້ ບ້ານເມືອງເຂົາເຈົ້າຄັກເດ້ ວິວດີ. ໄປຕຸ້ຍຕຸກໆ ແບບຍ່າງໄປແລ້ວຂຶ້ນລົດສີຂຽວ. ຈະມີຮ້ານແບບຂາຍເຄື່ອງຈັ່ງຊີ້ ຂະໜົມຫຍັງ ມາຊື້ຢູ່ຈັ່ງຊີ້ໜ້າຈະຖືກກວ່າເນາະ. ພວກເຄື່ອງໃຊ້ເຄື່ອງຫຍັງ ນ້ຳດື່ມອີ່ຫຍັງ ໄປຊື້ຢູ່ຊຸບເປີມາເກັດ ຮູ້ສຶກວ່າແພງ ຄືກົບກິນສະຕິກແພງ. ຕອນຊື້ຢູ່ໂຄລັມໂບ ເປັນແກ້ວ ແກ້ວລະເທົ່າໃດນີ້ 100 ປາຍນີ້ນະ ຖືກນະ 180. ອັນນີ້ມັນຕົວແພງກວ່າ 400 ປາຍ. ຍ່າງມາແປັບໜຶ່ງທຸກຄົນກໍຈະເຫັນແບບຮ້ານຂາຍເຄື່ອງຈັ່ງຊີ້ຫຼາຍເນາະ ແຄມທາງ. ຟີລດຽວແບບຄືຢູ່ລາວເລີຍ ເບິ່ງບັນຍາກາດແບບທຸກຢ່າງຄືທຸກຄົນ. ພວກຄົນລວຍ ພວກຄົນລວຍເຂົາຂີ່ລົດໄປເນາະ. ພວກແບບແບັກແພັກເກີປະຢັດແບບພວກເຮົາກໍຕ້ອງຍ່າງໄປ. ເອີ ຄົນລວຍແບບວ່າ ອັນເຂົາໄປສົ່ງເຮົາສຸດແລ້ວ ແລ້ວກໍ ອ່າຮະ ແຕ່ມັນກໍບໍ່ແອັດເວັນເຈີນະທຸກຄົນ. ທີ່ແທ້ເຮົາກໍຢາກສະບາຍເນາະ ແຕ່ວ່າເຊບມັນນີ້ກ່ອນ. ຍ່າງໄປເອົາ 30 ນາທີໄດ້ອອກກຳລັງກາຍ ສຸຂະພາບດີ. ເຮົາຮູ້ສຶກວ່າເຮົາຈ່ອຍລົງເລີຍ ມາ ເອົາອີ່ຫຼີ. ກິນເຂົ້າໜ້ອຍ ອາບນ້ຳ ຕອນອາບນ້ຳລະເບິ່ງຫຸ່ນຕົວເອງ ມັນຄືວ່າໂວບລົງວະ ຄືວ່າຫຼຽວລົງວະ. ອີກຢ່າງໄດ້ຍ່າງຫຼາຍເນາະ ຄົນແບັກແພັກໃຫຍ່ນະ. ມື້ນີ້ກໍເອົາໂຕະນີ້ແຄມປິງນ້ອຍໆມາ. ຄືຢູ່ລາວດີໆ ຕ່າງແຕ່ໝາກພ້າວຂອງເຂົາເຈົ້ານີ້ຈະເປັນສີເຫຼືອງນະ. ຄືແບບຢູ່ພາກເໜືອຂອງລາວນະ ແຕ່ອາຄານບ້ານຊ່ອງເຂົາເຈົ້າຈະຕ່າງບ້ານເຮົາເນາະ. ຍ່າງໄປກໍຈະເຫັນພວກນັກທ່ອງທ່ຽວເນາະ ໄປໄຮຄິງຫຼາຍເລີຍທຸກຄົນເດີ້. ມາເປັນກຸ່ມ ສ່ວນຫຼາຍເຫັນຝຣັ່ງອີ່ຫຼີເດ້ ຝຣັ່ງຫຼາຍໆ. ນີ້ເນາະທຸກຄົນ Nine Arch Beach ແມ່ນບໍ່? ອອກສຽງຈັ່ງໃດຕຸ້ຍ? ແມ່ນ Arch. Arch. Nine Arch Beach. ໄປຕໍ່ ໄປ ລົງໄປ. ຄັກຂະໜາດ. ເອົາຈັບ ຈັບ. ເອົາ ລອງໃສ່ເອົາດິ. ເອົາມາເຂົ້າຄວາມຮູ້ກັບ ChatGPT ໜ້ອຍໜຶ່ງເນາະທຸກຄົນ. ເມືອງທີ່ພວກເຮົາຢູ່ນີ້ເປັນເມືອງແອລລາທຸກຄົນ. ເມືອງແອລລາ ປະເທດສີລັງກາເນາະ. ເປັນເມືອງນ້ອຍໆ ຢູ່ບົນເກາະທີ່ລາບສູງຕອນກາງຂອງສີລັງກາທຸກຄົນ. ເມືອງນີ້ຈະຢູ່ໃນແຂວງບາດູລາ ມີຄວາມສູງ 1000 ແມັດ ຢູ່ລະດັບນ້ຳທະເລເນາະທຸກຄົນ. ຊຶ່ງມີຊື່ສຽງທາງດ້ານທັດສະນີຍະພາບພູເຂົາ ແລະ ໄຮຊາທຸກຄົນ. ອັນນີ້ແບບເວລາອ່ານເປັນໄທເດ້ ມັນກໍຈະໄດ້ແປລາວ ມັນກໍຈະແບບງົງໆແດ່ທຸກຄົນ. ນີ້ ແຕ່ເມືອງນີ້ໂອເຄເດ້ທຸກຄົນ ມີສະຖານທີ່ທ່ອງທ່ຽວຫຼາຍໆ ຄັກເລີຍ. ຜູ້ໃດມັກໄຮຄິງ ມາແບບມັກເນເຈີ ມັກທຳມະຊາດນີ້ ໂອ້ ແນະນຳເລີຍ. ແຕ່ຍ່າງໄປກໍຮົ່ມດີເດ້. ບັນຍາກາດຄືຢູ່ລາວອີ່ຫຼີທຸກຄົນ ຕ່າງແຕ່ຕົ້ນອັນນີ້ຊື່ໆ. ເບິ່ງ ທຳມະຊາດເຂົາຂຽວງາມດີເນາະ. ມີແມ່ນ້ຳຢູ່ນີ້. ຜູ້ໃດຂີ້ຄ້ານຍ່າງແບບໄຮຄິງໄປເນາະ ມັນມີລົດໄປສົ່ງຮອດເລີຍທຸກຄົນ. ແຕ່ກົບປ່າແນະນຳມາທັງທີຍ່າງເອົາເນາະ ຈະເຫັນວິວທຳມະຊາດອີ່ຫຍັງຈັ່ງຊີ້. ດຽວໄກໆເຫັນເຂົາເຈົ້າເຮັດສວນຢູ່. ເຂົາເຈົ້າບໍ່ສູ່ລ້ຽງສັດເນາະ ຢູ່ນີ້ບໍ່ເຫັນເລີຍ. ຄັນເປັນຢູ່ບ້ານເຮົານີ້ ຕາມພູຕາມເຂົານີ້ ປະຊາຊົນສ່ວນໃຫຍ່ຈະເຮັດປູກຝັງລ້ຽງສັດເນາະ ຈະເປັນສ່ວນໃຫຍ່. ຢູ່ນີ້ເຂົາຈະປູກຊາ ແລ້ວກະສ່ວນຫຼາຍຈະປູກຊາທຸກຄົນ ຕາມທີ່ກົບເຫັນເນາະ. ນີ້ເປັນນ້ຳອີກ. ຍ່າງມາແປັບດຽວນະທຸກຄົນ ບໍ່ໄກ ຕອນນີ້ຮອດລະ Nine Arch Beach ເນາະທຸກຄົນ. ທີ່ວ່າເປັນ Nine ກໍຄືຍ້ອນມີເກົ້າປ່ອງນະທຸກຄົນ ປ່ອງອັນນີ້ ປ່ອງເກົ້າປ່ອງ. ດຽວກົບຊິອ່ານປະຫວັດໃຫ້ທຸກຄົນຟັງ. ຂົວ Nine Arch ຕົວນີ້ແມ່ນຂົວປະຫວັດສາດທີ່ມີຊື່ສຽງໃນປະເທດສີລັງກາເນາະທຸກຄົນ. ຕັ້ງຢູ່ໃກ້ເມືອງແອລລາ ເປັນຂົວລົດໄຟທີ່ສວຍງາມ ເປັນຈຸດທ່ອງທ່ຽວຍອດນິຍົມ. ປະຫວັດຄວາມເປັນມາເນາະ ໂດຍຫຍໍ້ທຸກຄົນ. ຂົວນີ້ສ້າງຕັ້ງຂຶ້ນໃນປີ 1921 ເດີທຸກຄົນ ໃນສະໄໝອານານິຄົມອັງກິດ ປະເທດອັງກິດເປັນຄົນສ້າງທຸກຄົນ ສະໄໝກ່ອນ. ເຫດຜົນໃນການກໍ່ສ້າງ ຊ່ວງສົງຄາມໂລກຄັ້ງທີ 1 ມີວັດສະດຸກໍ່ສ້າງເຊັ່ນເຫຼັກຄອນກຣີດຖືກນຳເຂົ້າໃນສົງຄາມເນາະທຸກຄົນ. ສະນັ້ນຂົວຈຶ່ງຖືກອອກແບບໃຫ້ໃຊ້ຫີນ ແລະ ຊີມັງແທນ ໂດຍບໍ່ມີເຫຼັກເລີຍທຸກຄົນ. ຂົວນີ້ຈະບໍ່ມີເຫຼັກ ມີແຕ່ຫີນກັບຊີມັງຢ່າງດຽວ. ຄືເອີ້ນອີກຢ່າງໜຶ່ງຄືຂົວສີດຳທຸກຄົນ The Bridge in the Sky. ເນື່ອງຈາກມັນຕັ້ງຢູ່ເທິງຮ່ອມພູ ແລະ ຖືກອ້ອມຮອບດ້ວຍປ່າເນາະທຸກຄົນ. ລັກສະນະຂອງຂົວ, ຂົວມີເກົ້າຊ່ອງນະທຸກຄົນ, ຄວາມສູງ 25 ແມັດ, ຍາວ 91 ແມັດ, ສະຖາປັດຕະຍະກຳແບບໂຣມັນ, ໂຣມັນສະໄຕເນາະ, ທັນສະໄໝດ້ວຍຫີນກ້ອນໃຫຍ່ ແລະ ຊີມັງ. ສະພາບແວດລ້ອມຕັ້ງຢູ່ໃນປ່າເຂດຮ້ອນ, ມີຕົ້ນໄມ້ ແລະ ສວນຊາເປັນພື້ນຫຼັງທຸກຄົນ. ເຫັນບໍ່? ສັງເກດມັນຈະມີຕົ້ນໄມ້ ແລະ ກະສວນຊາຢູ່ທາງຫຼັງ. ຄົນມາຫຼາຍນະທຸກຄົນ, ມັນມີບ່ອນນັ່ງໃຫ້. ຊິລົງໄປອີບ. ສ່ວນຫຼາຍເປັນຄົນອັງກິດມາຫຼາຍນະ. ມຸມ ເອີ້ນພາສາລາວງ່າຍໆ ກໍຂົວເກົ້າຊ່ອງທຸກຄົນ, ຊ່ອງມັນຈະມີເກົ້າ. ຕົ້ນໄມ້ບັງ ເຫັນບໍ່? ຍ່າງມາກໍຈະເຫັນຕາຕະລາງລົດໄຟທຸກຄົນ. ຕອນເຊົ້າ 6 ໂມງ 15, 6 ໂມງເຄິ່ງ, 9 ໂມງ 20, 10 ໂມງ 50, 12 ໂມງ 40. ຕອນສວຍ ຈັກໂມງນີ້? 1 ໂມງປາຍ 15, 2 ໂມງ 40, 3 ໂມງ 30, 5 ໂມງ 30. ນີ້ແມ່ນຫຍັງນີ້? ຫົກບໍ່? ຖ້າລົດໄຟມານີ້ງາມເດ້ ແບບນີ້ເນາະ. ໄປ ດຽວເຮົາໄປຊອກມຸມອື່ນໃຫ້ທຸກຄົນເບິ່ງ. ຍ່າງລົງໄປເນາະ, ຍ່າງມາກໍຈະເຫັນຈັ່ງຊີ້ທຸກຄົນ. ຄົນຢູ່ນີ້ເຂົາເຈົ້າກໍມາທ່ຽວເນາະ, ອາດຈະມາແຕ່ຕ່າງເມືອງຕ່າງຫຍັງ. ມີຂາຍນ້ຳດື່ມເນາະ, ຟີລແບບສະຖານທີ່ທ່ອງທ່ຽວ. ໂອ້ ອັນນີ້ໜຶ້ງສາລີ. ອໍ ເຮລໂລ ສາລີສີເຫຼືອງ. ພ້າວກໍມີເນາະ. ຄົນທ້ອງຖິ່ນກໍມາທ່ຽວຫຼາຍແລ້ວເດ້. ເອີຍ ຕຸ້ຍ ມຸມນີ້ ຟາກນີ້ ຕຸ້ຍເດ້. ຮະ? ອໍ ບິນໂດຣນບໍ່ໄດ້ເນາະ. ເດ້ ເຂົາມາທ່ຽວຫຼາຍ. ໂອ້ ຄັກ ຄັກເວີຍ. ລົດໄຟມາອັນ 12 ໂມງເຄິ່ງເນາະທຸກຄົນ, 12 ໂມງ 40 ເຫຼືອ 8 ນາທີ. ເດ້ ມຸມນີ້ຈະເຫັນດີເລີຍເນາະ ເກົ້າປ່ອງ. Yes ມາຮອດແລ້ວເດີ ອີ່ພໍ່ອີ່ແມ່. ນີ້ ສີລັງກາ ຂົວເກົ້າຊ່ອງ ເກົ້າຊ່ອງນະທຸກຄົນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າຊ່ອງ. ເຂົາສ້າງຈັ່ງໃດວະ ບໍ່ມີເຫຼັກ. ໂອ້ 100 ກວ່າປີກ່ອນທຸກຄົນ, ປະມານ 104 ປີ. ເກັ່ງເນາະ ສະໄໝແຕ່ກ່ອນເນາະ. ຕອນນີ້ສຽງລົດໄຟກຳລັງມາທຸກຄົນ, 35 ເນາະ, ອີກ 5 ນາທີລົດໄຟມາ. ເດ້ ເຮົາໄດ້ຍິນສຽງມາແຕ່ໄກພຸ້ນ ຕຶກໆໆໆ ມາຝັ່ງນີ້. ຕຳຫຼວດເຂົາເຈົ້າກະບີບແຕໃຫ້ອອກລະ, ຜູ້ໃດເຂົ້າໄປໃນທາງ ມາຢູ່ນີ້ເລີຍ, ເຮົາຢູ່ກ່ອນໝູ່ເລີຍ. ແບບນີ້ເນາະທຸກຄົນ, ຕອນນີ້ຕື່ນເຕັ້ນດີເດ້, ລົດໄຟມາແລ້ວ. Yes. ເອົ້າ ເຂົາເຈົ້ານັ່ງຢູ່ນີ້ເລີຍຫວາ? ນັ່ງໄດ້ຫວາ? ສຽງມາແຕ່ໄກເນາະທຸກຄົນ, ຕຶກໆໆໆໆ ພຸ້ນ. ຢູ່ອັນນີ້ກໍໄດ້ທຸກຄົນເດ້, ມັນກໍມີອັນນັ້ນເນາະເດ້. ໂອ້ ຖ່າຍຮູບຕອນນີ້ຄັກໄດ໋ນີ້. ໄປເຫັນລົດໄຟ. ຮຽບຮ້ອຍ ກາຍໄປແລ້ວເນາະ. ໄປ on time ເດ້ ໄວກ່ອນອັນນັ້ນອີກ ບອກວ່າ 40 ນີ້ມາໄວກ່ອນ. ວັນນີ້ຊິຍ່າງຂ້າມໄປພຸ້ນເນາະທຸກຄົນ Nine Arch Bridge ຂົວ 92 ບໍ່ມີເຫຼັກ ເຂົາສ້າງໄດ້ຈັ່ງໃດວະ ເກັ່ງເນາະທຸກຄົນນະ. ງານຕັ້ງແຕ່ສະໄໝກ່ອນ ໂອ້ ລະອຽດພິລຶກ. ຖືວ່າປະເທດເຂົາພັດທະນາຫຼາຍເນາະ ອັງກິດນະ ແລ້ວກໍໄປຍຶດອານານິຄົມ ຍຶດປະເທດນັ້ນປະເທດນີ້ເນາະ ຕີເອົາ. ໂອ້ ເບິ່ງຢ່າງໜຶ່ງກໍຄືກັບຝັນເນາະ ເພາະວ່າໄດ້ເບິ່ງແຕ່ໃນຄລິບວິດີໂອຄົນອື່ນນະ ມາທ່ຽວ. ອັນນີ້ I made it ກໍເຮັດໄດ້ເນາະທຸກຄົນ ເກັບເງິນແລ້ວກໍມາທ່ຽວ. Yes ອັນນີ້ຖືວ່າປະເທດນີ້ mission complete ທີ່ວ່າຢາກມາເບິ່ງເນາະ. ຍັງຫຼາຍເມືອງເດ້ທຸກຄົນ ເມືອງນີ້ກໍເປັນເມືອງທ່ອງທ່ຽວເນາະ ແລ້ວກໍຍັງມີໂຊນແຖວທະເລ ເປັນໂຊນອັນນັ້ນອີກ ໂອ້ ຫຼາຍ. ຄົນຢູ່ນີ້ຮູ້ສຶກວ່າ nice ເດ້ ດີ ລົມມ່ວນ ເຂົາຍິ້ມເກັ່ງຫັ້ນນະ. ນີ້ແຫຼະເນາະ ເຂົາເຈົ້າວ່າ ຄັນບໍ່ເຄີຍໄປກໍຕ້ອງລອງໄປ ເພາະມັນອາດຈະບໍ່ໄດ້ເປັນໃນສິ່ງທີ່ເຮົາຄິດ ຫຼືວ່າເຮົາສື່ທີ່ເຮົາເບິ່ງຫັ້ນນະ. ຕ້ອງມາສຳຜັດຕົວເອງທຸກຄົນ ເຖິງຈະຮູ້ເດ້. ຊາຈະຢູ່ລຸ່ມຫຼາຍເລີຍ ແລ້ວກໍມີໝູ່ນ້ຳຢູ່ລຸ່ມ ນ້ຳຕົກ. ເມື່ອກີ້ນີ້ຍ່າງແຖວນີ້ເນາະ ແຕ່ມັນງ່ຽງເດ້ທຸກຄົນ ມັນງ່ຽງຊື່ໆ ກໍສຽວຄືຊິຕົກຢູ່ ເພື່ອຮູບຖ່າຍເດ້. ຂ້າມຟາກມາເນາະທຸກຄົນ ມຸມນີ້ກໍງາມຄືກັນ ມຸມນີ້ກໍ ທຸກຄົນເບິ່ງທາງຫຼັງກົກ ງາມ. ກໍຈະ ຝັ່ງນີ້ກໍຈະມີຮ້ານຂາຍນ້ຳ ຮ້ານຂາຍອັນ ພວກຂອງກິນຈຸກຈິກນີ້ນະທຸກຄົນ ຟີລບ້ານເຮົາຫັ້ນແຫຼະ ແບບສະຖານທີ່ທ່ອງທ່ຽວນີ້. ລາວຢືນ ອັນນີ້ໜ້າຈະເປັນຄົນຈີນ. ຢ່າເດ້ ຢ່າເດ້ ນີ້ມາເຫັນຊັອດເດັດຕອນນີ້ບໍ່ໄດ້ເດ້ ກຳລັງຖ່າຍແລ້ວພໍດີຄົນຕົກລົງໄປນີ້ບໍ່ໄດ້ເດ້. ທຸກຄົນ ບັດນີ້ກໍຊິກັບເນາະ ຝົນມັນຄືກຳລັງຊິຕົກແນ່. ເບິ່ງສະພາບມືດໆ ອັນນີ້ຫາກໍ 2 ໂມງປາຍທຸກຄົນ. ຫິວເຂົ້າເນາະ ໄປກິນເຂົ້າກ່ອນ. ຝົນຕົກແລ້ວທຸກຄົນ ວິ່ງ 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 ໄປກ່ອນໄອ້ຕຸ້ຍ. ໂອ້ ສູ້ຊີວິດ ແຮງບໍ່ໄດ້ເອົາເສື້ອກັນຝົນມາ ເບິ່ງສະພາບອາກາດຄືວ່າຝົນຊິບໍ່ຕົກ. ໄອ້ຕຸ້ຍ. ມີໝ່ອງຫຼົບຢູ່ ຂໍຫຼົບບ້ານເຂົາເຈົ້າໜຶ່ງກ່ອນ. ມາຫຼົບຝົນກ່ອນເນາະທຸກຄົນເນາະ. ຝົນເຊົາຕົກແລ້ວເນາະທຸກຄົນ ວັນນີ້ກໍກັບເຂົ້າມາໃນເມືອງ ຊອກກິນເຂົ້າ. ຝົນຕົກກໍເລີຍຄິດອອກວ່າ ໂອ້ ມື້ເຊົ້ານີ້ຊັກເຄື່ອງ ຕາກເຄື່ອງ ຊິບຫາຍລະ ເຄື່ອງຊິປຽກເບິດບໍ່ ຫຼືວ່າໝໍນັ້ນຝົນຕົກແລ້ວມັນຊິກູ້ໃຫ້ເນາະ. ມາເບິ່ງກັນວ່າຊິໄດ້ທິບຈາກໄອ້ຕຸ້ຍຫຼືບໍ່. ຄັນບໍ່ກູ້ໃຫ້ກໍຈາວເນາະ ມີແຕ່ຖ້າມື້ອື່ນ. ຄິດຢູ່ນະຕອນຊິອອກມາ ແຕ່ກໍເບິ່ງສະພາບອາກາດເດ້ ມັນຝົນບໍ່ຕົກກໍມັນຫັ້ນນະທຸກຄົນ ກໍເລີຍບໍ່ກູ້ເນາະ. ໄປຊອກກິນໄປເລີຍ. ຫຶ? ຮ້ານຫຍັງ? ຮ້ານນີ້ຫວາ? ຄາເຟ້ ອີຫຍັງ? ຊາລາ. ສະຕຣີດຟູດເຂົາກໍມີນະທຸກຄົນ ກ້ອນລະ 5 ບາດ 40 ກໍຄື 40 ບາດເນາະທຸກຄົນ 50 ກໍ 50 ກ້ອນລະ 5 ບາດ ກ້ອນລະ 3000 ກ້ອນລະ 4000 ປະມານເງິນກີບ. ຍັງຫຼົງຢູ່ໄດ໋ ຂ້າມທາງ ຍັງຫັນຊ້າຍຫັນຂວາ. ກິນເຂົ້າກ່ອນນະ ຍ່າງປ່າມາເມື່ອຍໆ ຊອກກິນເຂົ້າກ່ອນ. ເລືອກບໍ່ຮູ້ຈະກິນຫຍັງເນາະທຸກຄົນ ບໍ່ຢາກກິນເຄີຣີ ກໍມາກິນພິດຊາຢູ່ນີ້. ເອົາຄັກເດ້ ເປັນໂດມ ເປັນແບບ ໃຫ້ຂຶ້ນໄປຊັ້ນສອງ. ງາມເນາະທຸກຄົນເນາະ. ເອີຍ ຕຸ້ຍ ອັນນີ້ຊື່ຫຍັງເກາະ? ໂປເກໂບ. ໂປເກບອ. ໂປເກໂບ. ໂປເກມອນ. ໂປເກໂບ. ໂປເກໂບ ຖ້ວຍເນາະ ໂບຖ້ວຍ ໂປເກໂບ. ຕົ້ມຍຳກຸ້ງທຸກຄົນ ພວກເຮົາກິນ. ແລ້ວກະອັນນີ້ແຊບເດ້ນີ້ ກຸ້ງຫຼາຍເລີຍ ຫຼາຍໂຕເລີຍ ເຂົາຜັດ. ອັນນີ້ໜ້າຈະເປັນຊອດສະຫຼັດ ແລ້ວອັນນີ້ກໍຈະມີນ້ຳປາ ກັບມີຊອດຫຍັງ. ເຂົ້າເຈົ້າ ເຂົ້າເຈົ້າຈະເປັນແບບແຫ້ງໆນະທຸກຄົນ ມັນຈະບໍ່ເລະໆນະ. ດຽວ ມັນຈະເປັນແບບເມັດແບບ ຟີລແບບບໍ່ຕິດກັນນະ ແບບຄ້າຍໆ ຄື ຈັ່ງໃດວ່າຊິອະທິບາຍນະ ມັນແບບ ມັນເປັນແບບຖອກແລ້ວໂລໝົດເລີຍນະ ມັນບໍ່ຄືເຂົ້າເຈົ້າບ້ານເຮົານະ. Like you go here, right? If the bus ແຕ່ວ່າກໍໂອເຄເນາະທຸກຄົນ. ໂຕກຸ້ງມີໂຕດຽວນະທຸກຄົນ ໄດ້ແບ່ງເຄິ່ງ. ເອີຍ ຕຸ້ຍເອົາໂຕຫົວ ຫົວມັນກໍຢູ່ນີ້ເດ້ ຄືບໍ່ເລີຍເອົາ. ແບ່ງກັນເນາະ ສອງ ເອີ ແບ່ງກັນ. ເອີ ກົບແຕ່ຫາງເນາະ ແບ່ງກັນ. ກຸ້ງມີໂຕດຽວເດ້. One piece. Yeah. You should have two kids. We are two. We are two. ພວກເຮົາມີສອງຄົນເນາະ ແຕ່ວ່າມີກຸ້ງຕອນດຽວ. The live? All 3 hours and 9 minutes total. Yeah. YouTube, YouTube. Yeah. YouTube channel? Yeah, yeah. YouTube channel. Hello, bro. Yeah. Hello. How are you? Hello, hello. Kilometers. Sri Lanka. Come back to Sri Lanka. And Yeah. Habibi, come to Sri Lanka. Come to Sri Lanka. ມາສີລັງກາເນາະ ມາສີລັງກາເດີ ມາທ່ຽວສີລັງກາ. ເຂົ້າອີ່ມແລ້ວເນາະທຸກຄົນ ຕົ້ມຍຳກຸ້ງແຊບ ລົດຊາດແບບ ມັນກະແກ້ຂັດໄປນະ ກະໄດ້ຢູ່ທຸກຄົນ ຈະໃຫ້ມັນຄືອໍຣິຈິນໍ ຄືຢູ່ໄທເຮັດ ມັນກະບໍ່ແມ່ນເນາະທຸກຄົນ ມັນກະໄດ້ຢູ່ ກະກິ່ນຫອມສີໄຄ ກິ່ນແບບມັນສົ້ມໝາກນາວ ແລ້ວກະເຜັດ ແຕ່ມັນກະບໍ່ໄດ້ເຜັດຫຼາຍດອກ ແບບມັນກະແກ້ຂັດໄປ ກະໂອເຄ ແຊບ. ເຂົ້າຜັດແຊບເລີຍ ເຂົ້າຜັດແຊບ ເຂົ້າຜັດແຊບ ເປັນລົດຊາດໜ້າຈະຄົນສຳລັບນັກທ່ອງທ່ຽວທຸກຄົນ. ພວກເຮົາກິນເບິດໄປສ່ຳນີ້ 7,765 ບາດ 505,000 ກີບ 23 ດອນເນາະທຸກຄົນ ຫານກັນກະຄົນລະເຄິ່ງເດ້ ຄົນລະ 3,500 ຣູປີ. ຄົນລະ 11 ດອນທຸກຄົນ ເພາະວ່າກິນອາຫານຖືກມາຫຼາຍມື້ແລ້ວເນາະທຸກຄົນ ມາກິນແບບໂຕອັນນີ້ແດ່ ຖືວ່າເຂົ້າສວຍເຂົ້າແລງເລີຍ ແລ້ວໄປເລີຍ. ເອົາທຸກຄົນ ເຈີກັນຄລິບໜ້າເດີທຸກຄົນ ມື້ນີ້ໄປນາຍ ຫັ້ນແຫຼະ ຂົວສອງປ່ອງ ເກົ້າປ່ອງ ຖືວ່າຄັກຫຼາຍທຸກຄົນ. ຜູ້ໃດມາທ່ຽວເມືອງແອວລາກະຕ້ອງໄປເນາະທຸກຄົນ. ຝົນຕົກ ພວກເຮົາກໍເລີຍບໍ່ໄດ້ໄປນ້ຳຕົກຕໍ່ທຸກຄົນ. ໂອເຄ ບາຍບາຍ ເຈີກັນຄລິບໜ້າເດີທຸກຄົນ ບາຍ. ປິດຄລິບແລ້ວເນາະທຸກຄົນ ແຕ່ວ່າມາລຸ້ນເບິ່ງ ລືມວ່າເຄື່ອງຕາກຢູ່ ເຄື່ອງຫາຍເນາະ. ດີແຕ່ວ່າ ໂອ້ ໝໍເຝົ້າກູ້ໃຫ້. Thank you Matthew, thank you Matthew, Matthew. ເຮົາຮູ້ຄວາມຢູ່ໃສ ຕ້ອງເອົາທິບໃຫ້ເນາະເດ້. ໂອ້ ພໍດີຝົນຕົກກ່ອນເລີຍຕິ ປຽກໜ້ອຍໜຶ່ງ ເອີຍຕຸ້ຍ. ເຮີ້ຍ not bad. ວ້າວ ໂອເຄທຸກຄົນ ບາຍ ບາຍອີ່ຫຼີລະ.